ຮູບຖ່າຍຮູບໜຶ່ງເປັນຮູບຂອງຫຼານຊາຍຂອງຂ້ອຍໃນຕອນທີ່ລາວມີອາຍຸ 4 ປີ. ໃນຮູບນັ້ນມີແມ່ຂອງລາວ, ມີຫຼານຊາຍ ແລະ ມີໝູ່ຂອງແມ່ລາວຢູ່ນຳກັນ. ຖ້າເບິ່ງແຕ່ຮູບຢ່າງດຽວ, ມັນກໍອາດເປັນພຽງຮູບຄອບຄົວຮູບໜຶ່ງ. ແຕ່ສຳລັບຂ້ອຍ, ຮູບນີ້ມີເລື່ອງລາວຢູ່ເບື້ອງຫຼັງ ແລະ ເປັນເລື່ອງທີ່ຈົນເຖິງມື້ນີ້ຂ້ອຍກໍຍັງຈຳໄດ້ດີ. ມື້ນັ້ນແມ່ຂອງຫຼານຊາຍກຳລັງຈະເດີນທາງໄປເຮັດວຽກຢູ່ຕ່າງປະເທດ. ຂ້ອຍກັບເມຍ ແລະ ຫຼານຊາຍກໍພາກັນໄປສົ່ງແມ່ຂອງລາວຢູ່ສະຖານີລົດ. ຕອນທຳອິດທຸກຢ່າງກໍເປັນປົກກະຕິ, ແຕ່ພໍເຖິງເວລາທີ່ແມ່ຂອງລາວຈະຂຶ້ນລົດ, ແມ່ກໍອຸ້ມລູກຊາຍຂຶ້ນມາກອດ ແລະ ຫອມແກ້ມລາວ, ແຕ່ສິ່ງທີ່ເກີດຂຶ້ນນັ້ນເຮັດໃຫ້ຂ້ອຍຮູ້ສຶກເສົ້າຫຼາຍ. ຫຼານຊາຍຂອງຂ້ອຍບໍ່ຍອມປ່ອຍມືແມ່ເລີຍ. ລາວກອດແມ່ໄວ້ ແລະ ເວົ້າວ່າ, ແມ່ຢູ່ກັບຂ້ອຍແດ່ເດີ້. ລາວບໍ່ຢາກໃຫ້ແມ່ໄປ. ຫຼານອາຍຸພຽງ 4 ປີ, ລາວຍັງບໍ່ເຂົ້າໃຈດອກວ່າແມ່ຈະໄປໃສ. ລາວບໍ່ເຂົ້າໃຈວ່າການໄປເຮັດວຽກຢູ່ໄກໆແມ່ນຫຍັງ. ລາວຮູ້ພຽງວ່າແມ່ກຳລັງຈະຈາກລາວໄປ. ລາວຮ້ອງໄຫ້ ແລະ ບໍ່ຍອມປ່ອຍແມ່. ສຸດທ້າຍໝູ່ຂອງແມ່ ແລະ ຄົນທີ່ຢູ່ບ່ອນນັ້ນກໍຕ້ອງຊ່ວຍກັນເອົາມືຂອງຫຼານອອກ. ຂ້ອຍເອງກໍສົງສານຫຼານຫຼາຍ, ຈຶ່ງອຸ້ມລາວຂຶ້ນລົດ ແລ້ວພາລາວອອກຈາກບ່ອນນັ້ນ. ຂ້ອຍບໍ່ຢາກໃຫ້ຫຼານເຫັນຕອນທີ່ແມ່ຂອງລາວຈາກໄປ, ເພາະຢ້ານວ່າລາວຈະຮ້ອງໄຫ້ໜັກກວ່າເກົ່າ. ຂ້ອຍຈຶ່ງພາລາວໄປສວນສາທາລະນະບ່ອນທີ່ມີເຄື່ອງຫຼິ້ນສຳລັບເດັກ. ພໍໄປເຖິງ, ລາວກໍເຫັນເດັກນ້ອຍຄົນອື່ນໆກຳລັງຫຼິ້ນ. ລາວເລີ່ມສົນໃຈເຄື່ອງຫຼິ້ນ. ຂ້ອຍກໍພາລາວເຂົ້າໄປຫຼິ້ນແບບດຽວເທົ່ານັ້ນ. ເດັກທີ່ກຳລັງຮ້ອງໄຫ້ຢູ່ເມື່ອຄາວກ່ອນ ກໍຄ່ອຍໆກັບມາມີຮອຍຍິ້ມອີກ. ຕອນນັ້ນຂ້ອຍຈຶ່ງຄິດຂຶ້ນມາວ່າ, ຫົວໃຈຂອງເດັກຊ່າງບໍລິສຸດແທ້ໆ, ມີຄວາມທຸກກໍຮ້ອງໄຫ້, ມີຄວາມສຸກກໍມີຮອຍຍິ້ມ ແລະ ສຽງຫົວ. ເຂົາບໍ່ໄດ້ເກັບຄວາມທຸກໄວ້ດົນໆເໝືອນກັບຜູ້ໃຫຍ່. ເມື່ອຂ້ອຍກັບມາຄິດເຖິງເຫດການໃນມື້ນັ້ນ, ຂ້ອຍຮູ້ສຶກວ່າເຫດການນ້ອຍໆເຫດການໜຶ່ງ ກັບສອນຂ້ອຍໄດ້ຫຼາຍຢ່າງ. ຕອນເຮົາຍັງນ້ອຍ, ເຮົາອາດຄິດວ່າຄົນທີ່ເຮົາຮັກຈະຢູ່ກັບເຮົາຕະຫຼອດໄປ. ແຕ່ພໍເຮົາເຕີບໃຫຍ່ຂຶ້ນ, ເຮົາຈຶ່ງຄ່ອຍໆເຂົ້າໃຈວ່າ ຊີວິດມີທັງການພົບ ແລະ ການຈາກ. ບາງຄົນຈາກໄປເພາະໜ້າທີ່, ບາງຄົນຈາກໄປເພາະການທຳມາຫາກິນ ແລະ ບາງການຈາກລາກໍເປັນໄປຕາມການເວລາຂອງຊີວິດ. ເພາະສະນັ້ນ, ໃນວັນທີ່ເຮົາຍັງມີໂອກາດຢູ່ນຳກັນ, ກໍຈົ່ງຮັກກັນໃຫ້ດີ, ເວົ້າດີຕໍ່ກັນ, ໃຫ້ອະໄພກັນ ແລະ ເບິ່ງແຍງກັນ. ບາງຄັ້ງເຮົາຄິດວ່າເຮົາຍັງມີເວລາອີກຫຼາຍ, ແຕ່ຄວາມຈິງແລ້ວ, ເວລາຂອງເຮົາບໍ່ເຄີຍຖ້າເຮົາເລີຍ. ຮູບໜຶ່ງຮູບອາດເກົ່າລົງຕາມການເວລາ, ແຕ່ຄວາມຮູ້ສຶກໃນມື້ນັ້ນ ບາງເທື່ອກໍບໍ່ເຄີຍເກົ່າລົງເລີຍ. ຮັກກັນໃນວັນທີ່ຍັງມີໂອກາດ, ເບິ່ງແຍງກັນໃນວັນທີ່ຍັງມີເວລາ ແລະ ເວົ້າດີຕໍ່ກັນໃນວັນທີ່ເຮົາຍັງມີໂອກາດໄດ້ຍິນສຽງຂອງກັນແລະກັນ. ນີ້ຄືອີກໜຶ່ງຄວາມຊົງຈຳທີ່ຂ້ອຍຢາກນຳມາເລົ່າສູ່ຟັງ. ຂອບໃຈທຸກຄົນທີ່ຮັບຟັງ ແລະ ພົບກັນໃໝ່ໃນເລື່ອງລາວຕໍ່ໄປ.